ໃນຕອນເຊົ້າຂອງວັນທີ 3 ທັນວາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມທະວີພາຄີລະຫວ່າງທະນາຄານແຫ່ງ ສປປ ລາວ ແລະ ທະນາຄານແຫ່ງລັດຫວຽດນາມ ປະຈຳປີ 2025 ໂດຍການເປັນປະທານຮ່ວມຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ແລະ ທ່ານນາງ ຫງຽນ ທີ ຮົງ ຜູ້ວ່າການທະນາຄານແຫ່ງລັດຫວຽດນາມ ພ້ອມດ້ວຍຄະນະຜູ້ແທນຂອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນກ່ຽວກັບຜົນການຈັດຕັ້ງປະຕິບັດສະພາບເສດຖະກິດມະຫາພາກ ແລະ ນະໂຍບາຍການຄຸ້ມຄອງເງິນຕາຕ່າງປະເທດປະຈຳປີ 2025 ແລະ ແຜນການຈັດຕັ້ງປະຕິບັດປີ 2026, ການພັດທະນາຂະແໜງການທະນາຄານ ແລະ ສະຖາບັນການທະນາຄານ ແລະ ສະຖາບັນການເງິນ, ຄວາມຄືບໜ້າການຈັດຕັ້ງປະຕິບັດ ແລະ ສິ່ງທ້າທາຍຕ່າງໆ ໃນວຽກງານສົ່ງເສີມສະກຸນເງິນທ້ອງຖິ່ນ, ຜົນການຮ່ວມມືສອງຝ່າຍໃນໄລຍະ 5 ປີຜ່ານມາ 2021 ຫາ 2025 ແລະ ແຜນຈຸດສຸມການຮ່ວມມືປະຈຳປີ 2026 ແລະ ແຜນໄລຍະ 5 ປີ 2026 ຫາ 2030 ຕໍ່ໜ້າ. ລວມເຖິງການແລກປ່ຽນບົດຮຽນກ່ຽວກັບຄວາມຄືບໜ້າການສ້າງຕັ້ງສູນກາງທາງການເງິນຢູ່ເມືອງດານັງ ແລະ ນະຄອນໂຮຈິມິງ. ນອກຈາກນີ້ກໍໄດ້ມີການປະຊຸມພົບປະລະຫວ່າງຜູ້ຄຸ້ມຄອງທະນາຄານທຸລະກິດຂອງສອງທະນາຄານກາງ ແລະ ບັນດາທະນາຄານທຸລະກິດຈາກຫວຽດນາມທີ່ມາດຳເນີນທຸລະກິດຢູ່ລາວ, ເຊິ່ງກອງປະຊຸມໄດ້ຮັບຟັງການລາຍງານຜົນການດຳເນີນທຸລະກິດ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີຂອງທະນາຄານດັ່ງກ່າວ, ພ້ອມທັງໄດ້ຮ່ວມກັນປຶກສາຫາລືແນວທາງໃນການແກ້ໄຂບັນດາຂໍ້ສະເໜີ ແລະ ທິດທາງແຜນການ ເພື່ອແນໃສ່ຊຸກຍູ້ສົ່ງເສີມການເຄື່ອນໄຫວທຸລະກິດຂອງທະນາຄານທຸລະກິດຫວຽດນາມດັ່ງກ່າວໃຫ້ມີປະສິດທິຜົນ, ມີການພັດທະນາການບໍລິການຫັນເປັນທັນສະໄໝ, ມີຄວາມໝັ້ນຄົງ ແລະ ສາມາດປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງປະເທດ.